ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບການນັບກຳມະຈອນຂອງຄົນ. ການນັບກຳມະຈອນຂອງຄົນມີຢູ່ຫຼາຍບ່ອນທົ່ວຮ່າງກາຍ, ບ່ອນໃດມີເສັ້ນເລືອດເຕັ້ນ ຫຼື ເສັ້ນເລືອດແດງ ຈະເອົາກຳມະຈອນໄດ້ໝົດ. ແຕ່ມື້ນີ້ແມ່ນເຮົາຈະມາບອກການເອົາກຳມະຈອນຢູ່ຂໍ້ມື, ແມ່ນເຮົາຕ້ອງຕັ້ງເວລາໄວ້ ຢູ່ໃນທ່າສະບາຍ ແລ້ວໃຊ້ປາຍນິ້ວຊີ້ ນິ້ວກາງ ວາງລົງບ່ອນຂໍ້ມື, ບີບລົງເບົາໆ, ຫ້າມບີບແຮງ, ທັງເບິ່ງເຂັມວິນາທີ ແລະ ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ນາທີ. ກຳມະຈອນເຕັ້ນປົກກະຕິຂອງຄົນຄື ເດັກນ້ອຍເກີດໃໝ່ແມ່ນ 120 ຫາ 140 ເທື່ອຕໍ່ນາທີ, ເດັກນ້ອຍແມ່ນ 90 ຫາ 120 ເທື່ອຕໍ່ນາທີ, ຜູ້ໃຫຍ່ແມ່ນ 70 ຫາ 80 ເທື່ອຕໍ່ນາທີ, ຜູ້ເຖົ້າແມ່ນ 60 ຫາ 90 ເທື່ອຕໍ່ນາທີ, ເດັກຢູ່ໃນທ້ອງແມ່ນ 140 ຫາ 160 ເທື່ອຕໍ່ນາທີ. ການນັບກຳມະຈອນຂອງຄົນແມ່ນຈົບລົງພຽງເທົ່ານີ້. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພ.